ບໍ່ແມ່ນພີ່ນ້ອງກັນອີກຕໍ່ໄປ. ໄທອີສານກັບລາວ, ໄທອີສານ ພໍ່ແມ່ພີ່ນ້ອງປ້ອງປາຍທັງຫຼາຍ ຟັງ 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 ເຮົາໄທອີສານ ບໍ່ແມ່ນພີ່ນ້ອງກັບລາວ. ໄທບໍ່ເຄີຍເປັນເມືອງຂຶ້ນຂອງລາວ, ມີແຕ່ໄທປົກຄອງລາວ. ກໍມີແດ່ແຫຼະທີ່ເຮົາແບບທະເລາະເບາະແວ້ງກັນຫັ້ນນະພີ່ນ້ອງ, ມັນກໍເປັນເລື່ອງປົກກະຕິຂອງພີ່ຂອງນ້ອງເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາຜິດກັນແລ້ວ ທະເລາະກັນແລ້ວ ເຮົາກໍຄຸຍກັນຄືເກົ່າຫັ້ນນະພີ່ນ້ອງ, ເພາະເຮົາຕັດກັນບໍ່ຂາດເນາະພີ່ນ້ອງເນາະ. ລະຫວ່າງລາວກັບໄທນີ້ໃຊ້ຄຳວ່າຕັດກັນບໍ່ຂາດເນາະພີ່ນ້ອງເນາະ, ແຮ່ງເປັນຄົນລາວ ເປັນປະເທດລາວນີ້ນະ ບໍ່ສາມາດຕັດປະເທດໄທໄດ້ເນາະພີ່ນ້ອງ, ເພາະວ່າເຮົາເພິ່ງພາປະເທດໄທເປັນຫຼັກເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ, ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີຕອນ 7 ໂມງກວ່າໆເນາະພີ່ນ້ອງເນາະ. ມື້ນີ້ກໍບອກເລີຍ ບັນຍາກາດບ້ານສາວຫຼ້າແບບດີມາກໆເລີຍພີ່ນ້ອງຈ໋າ, ເນື່ອງຈາກວ່າຝົນຕົກເນາະພີ່ນ້ອງ. ຊ່ວງສອງມື້ສາມມື້ນີ້ບອກເລີຍວ່າຝົນຕົກຕະຫຼອດເລີຍເນາະ, ມື້ຄືນນີ້ກໍທັງຄືນເລີຍ, ມື້ຄືນນີ້ຕົກຢ່າງແຮງເລີຍນະພີ່ນ້ອງ. ມື້ນີ້ກໍຍັງບໍ່ທັນເຊົາຕົກຢູ່ເລີຍເນາະພີ່ນ້ອງ. ສາວຫຼ້າຄິດວ່າມື້ນີ້ກໍຄິດວ່າຕົກທັງວັນເນາະພີ່ນ້ອງເນາະ. ບອກເລີຍວ່າເຂົ້າກໍໄດ້ຮັບນ້ຳ ແລ້ວກໍພາກັນແບບສົດຊື່ນຫັ້ນນະພີ່ນ້ອງ. ສາວຫຼ້າກໍຊ່ວງນີ້ກໍບໍ່ຄ່ອຍມີເວລາມາຫາຄລິບ ຫາລົງຂ່າວໃຫ້ພີ່ນ້ອງເບິ່ງເດີ້, ເນື່ອງຈາກວ່າສາວຫຼ້າກໍຕິດພາລະເນາະພີ່ນ້ອງເນາະ. ນ້າສາວຫຼ້າເພິ່ນກໍເສຍຊີວິດແລ້ວເນາະພີ່ນ້ອງ, ກໍເພິ່ງຊິຊາປະນະກິດໄປຫວ່າງສອງມື້ທີ່ແລ້ວເນາະພີ່ນ້ອງ. ຫຼັງຈາກທີ່ຊາປະນະກິດໄປແລ້ວເນາະພີ່ນ້ອງ, ພວກສາວຫຼ້າກໍຕ້ອງຕຽມງານເພື່ອທຳບຸນແຈກເຂົ້າຕໍ່ເລີຍເນາະພີ່ນ້ອງ. ກໍເລີຍບໍ່ຄ່ອຍມີເວລາເນາະພີ່ນ້ອງເນາະ. ຕ້ອງໄປຕຽມງານ ຫາຊື້ເຄື່ອງຊື້ຂອງເພື່ອເຮັດງານບຸນແຈກເຂົ້າໃຫ້ນ້າເນາະພີ່ນ້ອງ. ຄືຢ່າງຍາມມື້ຄືນແບບນີ້ ສາວຫຼ້າກໍບໍ່ໄດ້ມີເວລາຂຶ້ນມານອນບ້ານເຈົ້າຂອງເນາະ, ສາວຫຼ້າກໍຕ້ອງໄປນອນອຸ່ນເຮືອນດີ ຫຼືວ່າເຮືອນຮ້າງເນາະພີ່ນ້ອງ. ຖ້າຫາກວ່າພາສາອີສານກໍຊິຄ້າຍໆກັບພາສາລາວຫັ້ນແຫຼະພີ່ນ້ອງ. ຫຼັງຈາກທີ່ເຮົາຊາປະນະກິດສົບເນາະພີ່ນ້ອງ, ເຮົາກໍຕ້ອງໄປນອນອຸ່ນເພິ່ນເນາະພີ່ນ້ອງ ເພື່ອເປັນເພື່ອນເນາະພີ່ນ້ອງເນາະ. ສາວຫຼ້າກະກັບພໍ່ແພັດຕີ້ ແລ້ວກະນ້ອງສາວ ແລ້ວກະນ້ອງເຂີຍ ແລ້ວກະພາກັນລົງໄປນອນຢູ່ພຸ້ນເນາະພີ່ນ້ອງ. ບໍ່ໄດ້ມານອນເຮືອນເຈົ້າຂອງເນາະ, ກະຊິມາຕອນເຊົ້າເນາະພີ່ນ້ອງ. ຄືແບບນີ້ແຫຼະ ຍາມມື້ເຊົ້າກະຊິພາກັນຂຶ້ນມາເຮືອນ ເພື່ອມາເກືອເປັດເກືອໄກ່ ລ້າງໜ້າລ້າງຕາ ກະວ່າກັນໄປຫັ້ນນະພີ່ນ້ອງ. ຫຼັງຈາກເສັດແລ້ວກະຊິລົງໄປຄືເກົ່າເດ້ພີ່ນ້ອງ. ມື້ນີ້ກະຕ້ອງລົງໄປພຸ້ນ ເພື່ອເຮົາຊິຜ່າໝາກພ້າວເນາະພີ່ນ້ອງ, ຜ່າໝາກພ້າວຕຽມເຮັດນ້ຳຂະໜົມຈີນ ເພື່ອຊິຮັບແຂກຄົນຊິມາມື້ອື່ນເນາະພີ່ນ້ອງ, ເພາະວ່າມື້ອື່ນນີ້ເປັນມື້ຕັ້ງກອງບຸນເນາະ. ຫຼັງຈາກທີ່ເຮົາຕັ້ງກອງບຸນເສັດ ເຮົາກະຕຽມຕົວໃສ່ບາດຖວາຍສັງຄະທານ ກະຖືວ່າເປັນອັນວ່າຈົບສິ້ນພິທີເນາະພີ່ນ້ອງ, ແລ້ວກະຊິໄດ້ພາກັນແຍກຍ້າຍທຳມາຫາກິນເນາະພີ່ນ້ອງເນາະ. ຄືຢ່າງພໍ່ແພັດຕີ້ ຕັ້ງແຕ່ມື້ວັນອັງຄານຈົນຮອດທຸກມື້ນີ້ ເພິ່ນກະຢຸດງານທຸກຢ່າງເນາະພີ່ນ້ອງ, ກະຄືບໍ່ໄດ້ຮັບງານ ກະຄືບໍ່ໄດ້ເຮັດວຽກເນາະພີ່ນ້ອງ ເພື່ອໄປຊ່ວຍວຽກຊ່ວຍງານຂອງນ້ານັ້ນເອງເນາະ. ທາງລູກໆເພິ່ນກະພາກັນມາຈາກກຸງເທບເນາະພີ່ນ້ອງ, ຫຼັງຈາກທີ່ເສັດສິ້ນງານແລ້ວ ກະຊິພາກັນກັບໄປຫາເງິນຫາທອງຄືເກົ່າຫັ້ນແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ ການເກີດແກ່ເຈັບຕາຍມັນກະເປັນເລື່ອງທີ່ປົກກະຕິເນາະພີ່ນ້ອງເນາະ. ມີພົບຕ້ອງມີຈາກ, ຄົນທີ່ຢູ່ກໍຕ້ອງສູ້ຕໍ່ໄປເນາະພີ່ນ້ອງເນາະ, ຄອຍດູແລກັນໄປ ເອື້ອຍນ້ອງກະໄດ້. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກະມີເລື່ອງລາວກ່ຽວກັບໄທລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ສາວຫຼ້າເຫັນຄລິບນີ້ບອກເລີຍວ່າສາວຫຼ້າແບບຫົດຫູ່ໃນໃຈເນາະພີ່ນ້ອງ. ໄດ້ຍິນຄຳນີ້ມີຄວາມຮູ້ສຶກແບບວ່າວິວໆໃນຫົວໃຈ ບອກບໍ່ຖືກເນາະພີ່ນ້ອງເນາະ. ກ່ຽວກັບລາວໄທນະພີ່ນ້ອງ, ບອກເລີຍວ່າໄທກັບລາວນີ້ເປັນບ້ານພີ່ເມືອງນ້ອງທີ່ດີທີ່ສຸດ, ເປັນພີ່ນ້ອງທີ່ດີທີ່ສຸດ, ໃຊ້ຄຳນີ້ຊະ. ຄືຢ່າງປະເທດໄທນະ ຊ່ວຍເຫຼືອເກື້ອກູນປະເທດລາວມາໂດຍຕະຫຼອດເນາະພີ່ນ້ອງ, ບໍ່ວ່າຊິເກີດອີ່ຫຍັງຂຶ້ນຢູ່ໃນປະເທດລາວນະພີ່ນ້ອງ, ພີ່ນ້ອງຊາວໄທກະຊິຍື່ນມືມາຊ່ວຍພີ່ນ້ອງຊາວລາວສະເໝີເນາະພີ່ນ້ອງ. ບອກເລີຍວ່າຄົນໄທນະຮັກຄົນລາວຄືລູກຄືຫຼານເນາະພີ່ນ້ອງເນາະ. ຄົນລາວກໍບອກເລີຍວ່າຊາບຊຶ້ງໃນນ້ຳໃຈຂອງຄົນໄທ, ບໍ່ວ່າຊິສະຖານະການໃດກໍຕາມທີ່ຄົນໄທຍື່ນມືມາຊ່ວຍນະພີ່ນ້ອງ, ບອກເລີຍວ່າຄົນລາວຊາບຊຶ້ງເນາະພີ່ນ້ອງເນາະ. ແລະເຮົາກໍຢູ່ກັນແບບນີ້ມາໂດຍຕະຫຼອດນະພີ່ນ້ອງ, ໃຊ້ຄຳວ່າຊ່ວຍເຫຼືອເກື້ອກູນເຊິ່ງກັນແລະກັນມາໂດຍຕະຫຼອດເນາະພີ່ນ້ອງ. ກໍມີແດ່ແຫຼະທີ່ເຮົາແບບທະເລາະເບາະແວ້ງກັນຫັ້ນນະພີ່ນ້ອງ, ມັນກໍເປັນເລື່ອງປົກກະຕິຂອງພີ່ຂອງນ້ອງເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາຜິດກັນແລ້ວ ທະເລາະກັນແລ້ວ ເຮົາກໍຄຸຍກັນຄືເກົ່າຫັ້ນນະພີ່ນ້ອງ, ເພາະເຮົາຕັດກັນບໍ່ຂາດເນາະພີ່ນ້ອງເນາະ. ລະຫວ່າງລາວກັບໄທນີ້ໃຊ້ຄຳວ່າຕັດກັນບໍ່ຂາດເນາະພີ່ນ້ອງເນາະ, ແຮ່ງເປັນຄົນລາວ ເປັນປະເທດລາວນີ້ຫະ ບໍ່ສາມາດຕັດປະເທດໄທໄດ້ເນາະພີ່ນ້ອງ, ເພາະວ່າເຮົາເພິ່ງພາປະເທດໄທເປັນຫຼັກເນາະພີ່ນ້ອງເນາະ. ຄືຢ່າງຂ່າວຊ່ວງນີ້ກະມີດຣາມາຫຼາຍເນາະພີ່ນ້ອງ, ບອກເລີຍວ່າໄທກັບລາວນີ້ມີດຣາມາຫຼາຍເນາະພີ່ນ້ອງ. ສຳລັບຄົນບາງກຸ່ມເນາະພີ່ນ້ອງເນາະ, ບໍ່ໄດ້ໃຊ້ຄຳວ່າທຸກຄົນ ລະຫວ່າງລາວກັບໄທມີດຣາມາ ມີບັນຫາກັນເນາະພີ່ນ້ອງ, ສາວຫຼ້າໃຊ້ຄຳວ່າຄົນບາງກຸ່ມກໍແລ້ວກັນເນາະພີ່ນ້ອງເນາະ. ຢ່າງເຊັ່ນກ່ຽວກັບເລື່ອງເມນູອາຫານເນາະພີ່ນ້ອງ, ບໍ່ວ່າຊິເປັນເຂົ້າໜຽວມະມ່ວງ, ບໍ່ວ່າຊິເປັນນ້ຳຈິ້ມຊີຟູດນະພີ່ນ້ອງ ທີ່ສາວຫຼ້າເບິ່ງຕາມຂ່າວເນາະ. ກະຄືຢ່າງເຊັ່ນເຂົ້າໜຽວມະມ່ວງນີ້ກະມີຄົນລາວທີ່ຢູ່ທາງເມືອງນອກ ໄດ້ເຄລມເມນູເຂົ້າໜຽວມະມ່ວງວ່າເປັນຂອງລາວ, ທັງໆທີ່ເປັນເມນູຕົ້ນຕຳລັບຂອງຄົນໄທເນາະພີ່ນ້ອງເນາະ. ຄົນລາວຄົນນັ້ນກະຄືຊິບໍ່ໄດ້ສຶກສາຂໍ້ມູນນັ້ນແຫຼະວ່າ ເຂົ້າໜຽວມະມ່ວງເປັນຂອງຄົນລາວວ່າຊັ້ນ. ທາງພີ່ນ້ອງຊາວໄທເພິ່ນກະບໍ່ພໍໃຈເນາະພີ່ນ້ອງ, ກະເປັນເລື່ອງທີ່ບໍ່ແປກເນາະ, ເພາະວ່າເປັນເມນູຂອງເຮົາ, ເຮົາເປັນຄົນຄິດຄົ້ນຂຶ້ນມາ, ແຕ່ວ່າມີອີກຄົນໜຶ່ງມາເຄລມ, ເຮົາກໍບໍ່ພໍໃຈ ເປັນເລື່ອງປົກກະຕິຢູ່ແລ້ວເນາະ. ຄືຢ່າງຄົນລາວໃຊ້ຄຳວ່າເກືອບທັງປະເທດກະຮູ້ດີຫັ້ນນະວ່າເມນູເຂົ້າໜຽວມະມ່ວງເປັນຂອງຄົນໄທເນາະພີ່ນ້ອງ, ກໍພາກັນອອກມາແບບປົກປ້ອງຫັ້ນນະພີ່ນ້ອງ, ໃຊ້ຄຳວ່າມາຢືນຄຽງຂ້າງຄົນໄທນະ ວ່າເມນູຂອງຄົນໄທເດີ ບໍ່ແມ່ນຄົນລາວເດີເນາະ. ຫຼັງຈາກນັ້ນກໍມີນ້ຳຈິ້ມຊີຟູດຂຶ້ນມາອີກຫັ້ນນະພີ່ນ້ອງ. ນ້ຳຈິ້ມຊີຟູດນີ້ກໍມີຂໍ້ຖົກຖຽງກັນຢູ່ເດ້ ວ່າເປັນຂອງໄທ ຫຼືວ່າເປັນຂອງລາວຫັ້ນນະພີ່ນ້ອງ. ຕາມທີ່ສາວຫຼ້າຄິດຫັ້ນນະພີ່ນ້ອງ, ຄຳວ່າເມນູອາຫານຫັ້ນນະພີ່ນ້ອງ ແລ້ວແຕ່ໃຜຊິມັກໃຜຊິຊອບນະພີ່ນ້ອງ, ເຮົາບໍ່ຈຳເປັນຕ້ອງມາແບບເຄລມຫັ້ນນະ. ໃນສິ່ງໃດທີ່ເຮົາເຮັດແລ້ວເຮົາແຊບ ກະເຮົາເຮັດກິນຫັ້ນນະພີ່ນ້ອງ, ໂດຍທີ່ບໍ່ຕ້ອງມາຄິດວ່າເຈົ້າຂອງເປັນຄົນຄິດຄົ້ນເນາະພີ່ນ້ອງເນາະ. ໃຫ້ກຽດເຊິ່ງກັນແລະກັນດີທີ່ສຸດເນາະພີ່ນ້ອງ. ພໍສາວຫຼ້າເຫັນຄລິບນີ້ແລ້ວນະພີ່ນ້ອງ, ບອກເລີຍວ່າສາວຫຼ້າໃຈຫາຍເດ້ພີ່ນ້ອງ ກ່ຽວກັບຄວາມເວົ້າເນາະ. ເພິ່ນໃຊ້ຫົວຂໍ້ຄລິບບອກວ່າ ແຕກຫັກລາວກັບໄທ ຫອກຂ້າງແຄ່ຕັດຂາດລາວໄທ ວ່າຊັ້ນ. ສາວຫຼ້າເຫັນຫົວຂໍ້ຄລິບແລ້ວ ສາວຫຼ້າແບບຕົກໃຈຫັ້ນນະພີ່ນ້ອງ. ໂອເຄພີ່ນ້ອງ, ດຽວເຮົາໄປຟັງຄລິບກັນກ່ອນເນາະ. ຫຼັງຈາກຟັງຄລິບກັນແລ້ວ ຈັ່ງມາເວົ້າກັນໃນມຸມຂອງສາວຫຼ້າເນາະພີ່ນ້ອງເນາະ ກ່ຽວກັບເລື່ອງລາວນີ້. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະ. ລາວກັບໄທບໍ່ແມ່ນພີ່ນ້ອງກັນອີກຕໍ່ໄປ. ໄທອີສານກັບລາວ, ໄທອີສານ, ພໍ່ແມ່ພີ່ນ້ອງປ້ອງປາຍທັງຫຼາຍ, ຟັງ ຟັງ ຟັງ, ເຮົາໄທອີສານບໍ່ແມ່ນພີ່ນ້ອງກັບລາວ. ໄທບໍ່ເຄີຍເປັນເມືອງຂຶ້ນຂອງລາວ, ມີແຕ່ໄທປົກຄອງລາວ. ເມື່ອມີລາວ ບັກລາວ ອີລາວ ບາງໂຕ ບາງຄົນ ມັນກຳລັງຈະໂຈມຕີໄທ, ມັນກຳລັງຈະເຄມອາຫານໄທ, ເຄມວັດທະນະທຳໄທ. ຄົນໄທພາກອີສານທັງຫຼາຍຟັງ, ເຮົາຄົນໄທພາກອີສານ ບໍ່ແມ່ນເຊື້ອສາຍລາວ, ເພາະຄົນໄທເຮົາແຕ່ລະພາກ ໜອງຄາຍ, ອຸດອນ, ຂອນແກ່ນ, ສະກົນນະຄອນ, ນະຄອນພະນົມ, ສາລະຄາມ, ແຕ່ລະຈັງຫວັດມີທີ່ມາທີ່ໄປ. ນະຄອນພະນົມ ມາກີ່ພັນປີ. ສາລະຄາມພະທາດນາດູນ ມີປາສາດມາກີ່ພັນປີ. ຂອນແກ່ນບ້ານຄຽງມາກີ່ພັນປີ. ລາວມັນເພິ່ງເກີດ. ໄທອີສານບໍ່ແມ່ນເຊື້ອຊາດລາວ ແຕ່ລາວຄືນ້ອງຂອງໄທ ແຕ່ມີປະຊາຊົນຂອງລາວບາງໂຕ ມັນຄິດວ່າມັນໃຫຍ່ ມັນຄິດວ່າມັນເກັ່ງ. ຕັ້ງແຕ່ນີ້ຕໍ່ໄປ ໄທກັບລາວບໍ່ແມ່ນພີ່ນ້ອງກັນ. ໃຜ ຫຼືຄົນໄທ ຊິຈ້າງຄົນລາວມາເປັນລູກນ້ອງ ມາເປັນລູກຈ້າງ. ຟັງ ຄົນໄທທັງຫຼາຍ ຫ້າມຈ້າງຄົນລາວມາເປັນລູກນ້ອງ ມາເປັນລູກຈ້າງ. ລາວມັນ ບັກຊຽງມຽງ. ລາວມັນຫົວໃສ ລາວມັນຫົວໃສ. ຫ້າມຈ້າງຄົນລາວມາເປັນລູກນ້ອງອີກຕໍ່ໄປ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄລິບຂອງພີ່ນ້ອງຊາວໄທເນາະ ເພິ່ນໃຊ້ຄຳວ່າຕັດຂາດຄົນລາວ ໄທລາວບໍ່ແມ່ນພີ່ນ້ອງກັນອີກຕໍ່ໄປເນາະພີ່ນ້ອງ. ເພິ່ນໃຊ້ຄຳວ່າຄົນລາວພະຍາຍາມຊິເຄມອາຫານຄົນໄທນະພີ່ນ້ອງ ຕັ້ງແຕ່ອະດີດຈົນຮອດປັດຈຸບັນເນາະພີ່ນ້ອງ. ຄົນໄທບໍ່ເຄີຍເປັນເມືອງຂຶ້ນຂອງຄົນລາວ ເພາະສະນັ້ນລາວກັບໄທບໍ່ແມ່ນເຊື້ອສາຍອັນດຽວກັນນະພີ່ນ້ອງ. ພໍສາລາຟັງຄລິບແລ້ວ ສາລາມີຄວາມຮູ້ສຶກແບບວິວໆນະພີ່ນ້ອງ. ບອກເລີຍວ່າຕັ້ງແຕ່ອະດີດຈົນຮອດປັດຈຸບັນນະ ຄວາມສຳພັນໄທລາວນະ ບອກເລີຍວ່າມີແຕ່ຄຳວ່າຮັກໝັ້ນກົມກຽວ ມີແຕ່ຄຳວ່າມິດຕະພາບທີ່ດີຫັ້ນນະພີ່ນ້ອງ. ມາຊ່ວງນີ້ກະມີດຣາມາເນາະພີ່ນ້ອງເນາະ ກະຄືເຫັນຫັ້ນແຫຼະພີ່ນ້ອງ. ສາລາກະເຊື່ອເດ້ວ່າຄົນລາວຫຼາຍແສນຄົນ ຫຼາຍລ້ານຄົນ ທີ່ຢືນຄຽງຂ້າງຄົນໄທເນາະພີ່ນ້ອງ ຢືນຄຽງຂ້າງພີ່ນ້ອງຊາວໄທເນາະ ເພາະວ່າເຂົາເຈົ້າແຍກແຍະໄດ້ ເຂົາເຈົ້າຮູ້ວ່າອີ່ຫຍັງຄືອີ່ຫຍັງຫັ້ນນະພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້ານະ ອະດີດນະເປັນສິ່ງທີ່ບໍ່ສຳຄັນເດ້ພີ່ນ້ອງ. ເຮົາສຶກສາໄດ້ ແຕ່ເຮົາຢ່າສຶກສາເພື່ອມາເປັນອະຄະຕິໃນໃຈຫັ້ນນະພີ່ນ້ອງ. ບອກເລີຍວ່າຄວາມສຳພັນລາວໄທທຸກມື້ນີ້ຫາແບບມັນດີຢູ່ແລ້ວຫັ້ນນະພີ່ນ້ອງ. ສາວຫຼ້າເຫັນຄວາມສຳພັນນີ້ແລ້ວ ສາວຫຼ້າມີຄວາມຮູ້ສຶກແບບອົບອຸ່ນຫັ້ນນະ. ເຮົາເພິ່ງພາອາໄສເຖິງກັນແລະກັນເນາະພີ່ນ້ອງເນາະ. ຄືຢ່າງພີ່ນ້ອງຊາວໄທເພິ່ນເວົ້າແຫຼະວ່າ ຫ້າມນາຍຈ້າງໄທຈ້າງແຮງງານລາວ ເພາະວ່າຄົນລາວຫົວໃສ ຄົນລາວຫົວຊຽງໝຽງຫັ້ນນະພີ່ນ້ອງ. ໃນຄວາມຮູ້ສຶກຂອງສາວຫຼ້າເດ້ ສາວຫຼ້າເຊື່ອເດ້ວ່າ ການເຮັດງານຢູ່ປະເທດໄທຫັ້ນນະ ແຮງງານລາວເຂົາເຈົ້າບໍ່ມີສ່ວນກ່ຽວຂ້ອງກ່ຽວກັບເລື່ອງນີ້ເນາະພີ່ນ້ອງ. ເຂົາເຈົ້າເຂົ້າມາເຮັດງານຢູ່ປະເທດໄທນະ ເພື່ອມາຫາເງິນລ້ຽງຄອບຄົວເນາະພີ່ນ້ອງ. ເຂົາເຈົ້າບໍ່ມີຄວາມຄິດດອກວ່າຊິໄປເຄມຫັ້ນເຄມນີ້ຫັ້ນນະພີ່ນ້ອງ. ຢ່າເອົາແຄ່ຄົນບາງກຸ່ມແລ້ວມາເໝົາລວມຄົນທັງປະເທດເນາະ ເພາະວ່າເຂົາເຈົ້າບໍ່ໄດ້ຄິດຄືກັນເນາະພີ່ນ້ອງເນາະ. ແລ້ວກະສາວຫຼ້າກະເຊື່ອເດ້ວ່າ ນາຍຈ້າງຄົນໄທທຸກຄົນເຂົາເຈົ້າແຍກແຍະໄດ້ ເຂົາເຈົ້າບໍ່ຄິດໃນເລື່ອງແບບນີ້ເນາະພີ່ນ້ອງ. ເພາະວ່າຄິດຊະວ່າ ຄົນບາງກຸ່ມ ບາງກຸ່ມນ້ອຍໆທີ່ທະເລາະກັນແຫຼະ ຊິມາເຮັດໃຫ້ທຸລະກິດຂອງເຂົາເຈົ້ານະສະດຸດນະ ເຂົາເຈົ້າບໍ່ຄິດແນ່ນອນເນາະ. ເຂົາເຈົ້າແຍກແຍະໄດ້ ເຂົາເຈົ້າຕ້ອງມອງໃນທຸລະກິດຂອງເຂົາເຈົ້າ ຂໍໃຫ້ຄ້າຂາຍດີ ໃຫ້ຈະເລີນເຕີບໂຕດີກວ່ານະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າເຂົ້າໃຈເດ້ວ່າ ຄຳວ່າພີ່ນ້ອງນະ ຕ້ອງມີຂໍ້ທະເລາະເບາະແວ້ງກັນ ວ່າສຸດທ້າຍແລ້ວເຮົາກະຕ້ອງດີກັນຫັ້ນນະພີ່ນ້ອງ. ຄືກັນກັບຄົນໃນຄອບຄົວນີ້ແຫຼະ ເຮົາມີບາງເລື່ອງທີ່ເຮົາເວົ້າບໍ່ເຂົ້າຫູກັນ ເຮົາກໍຕ້ອງໂຕ້ແຍ້ງກັນເປັນເລື່ອງທຳມະດາເນາະ. ບັດສຸດທ້າຍແລ້ວເຮົາກໍຕ້ອງດີກັນ ກັບມາຮັກກັນ. ໃຊ້ຄຳວ່າເຮົາຕັດກັນບໍ່ຂາດ ຄຳວ່າສາຍເລືອດເຮັດແນວໃດກໍຕັດກັນບໍ່ຂາດເນາະພີ່ນ້ອງ. ຄືຢ່າງພີ່ນ້ອງຊາວໄທກັບພີ່ນ້ອງຊາວລາວນີ້ແຫຼະ ບອກເລີຍວ່າຄວາມສຳພັນນະ ບໍ່ແມ່ນວ່າຊິມີແຄ່ມື້ນີ້ມື້ວານຫັ້ນນະ ມີຕັ້ງແຕ່ອະດີດຈົນຮອດປັດຈຸບັນຫັ້ນນະພີ່ນ້ອງ. ໃຊ້ຄຳວ່າເຜົ່າພັນອັນດຽວກັນ ສາຍເລືອດອັນດຽວກັນນີ້ ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າປາບປື້ມໃນຫົວໃຈເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຢ່າໃຊ້ຄຳວ່າຕັດຂາດກັນເລີຍເນາະພີ່ນ້ອງເນາະ. ຄຳວ່າລາວກັບໄທຫັ້ນນະ ເຮົາຮັກໝັ້ນກົມກຽວກັນ ແບບເປັນສິ່ງທີ່ແບບເຮັດໃຫ້ຄົນສອງປະເທດນະມີຄວາມສຸກເນາະພີ່ນ້ອງ. ໃຊ້ຄຳວ່າແທບຊິເປັນປະເທດດຽວກັນດ້ວຍຊ້ຳຫັ້ນນະ ມີແຄ່ແມ່ນ້ຳໂຂງກັ້ນເນາະພີ່ນ້ອງ. ກັ້ນແຄ່ແມ່ນ້ຳໂຂງ ແຕ່ບໍ່ໄດ້ກັ້ນໃຈລະຫວ່າງໄທກັບລາວເນາະ. ສາວຫຼ້າເຫັນ ບໍ່ວ່າຊິເປັນເພງບໍ ຫຼືວ່າຊິເປັນລະຄອນບໍ ບໍ່ວ່າຊິເປັນຄວາມສຳພັນຕ່າງໆ ກ່ຽວກັບປະຊາຊົນຕໍ່ປະຊາຊົນ ບໍ່ວ່າຊິເປັນກ່ຽວກັບທຸລະກິດເອີຍ ຕ່າງໆນານາ ມີແຕ່ຄຳວ່າມິດຕະພາບເນາະ ລະຫວ່າງລາວກັບໄທ. ຄຳວ່າລາວກັບໄທຮັກກັນດີກວ່າກຽດກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ.